ຕອນນີ້ຂ້ອຍຢູ່ບຸນປະເພນີຈູດບັ້ງໄຟຂອງບ້ານນາໄຫນາໂນ ຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍປົກກະຕິທົ່ວໄປແລ້ວແມ່ນເຂົາເຈົ້າຊິຈັດຊ່ວງເດືອນ 5 ຫາເດືອນ 6. ຢູ່ທາງຫຼັງຂ້ອຍນີ້ ໂຕນີ້ຊິເປັນບ່ອນທີ່ເຂົາເຈົ້າເອົາບັ້ງໄຟມາຈູດ ແລະ ຕອນນີ້ກະກຳລັງກະກຽມທີ່ຈະຈູດບັ້ງໄຟບັ້ງຕໍ່ໄປຢູ່. ກ່ອນໜ້ານີ້ເຂົາເຈົ້າກະຈູດໄປຫຼາຍບັ້ງຫັ້ນແຫຼະ ແລ້ວກະບໍລິເວນລານໂຕທາງໜ້າກະຊິມີຜູ້ຄົນຈາກຫຼາກຫຼາຍບ້ານ ແລ້ວກະຫຼາກຫຼາຍຫ້າງຮ້ານ ບໍ່ວ່າຊິເປັນບໍລິສັດ ຫຼືວ່າບຸກຄົນທົ່ວໄປ ປະຊາຊົນກະພວມເອົາບັ້ງໄຟມາເພື່ອປະກອບສ່ວນໃນການຈູດ ເປັນປະເພນີປະຈຳປີປະຈຳບ້ານຂອງບ້ານນາໂນນີ້ເລີຍແຫຼະ. ກະຢູ່ນີ້ເຂົາເຈົ້າຈະບໍ່ໄດ້ມີບັ້ງໄຟໃຫຍ່ ແລ້ວກະຊິບໍ່ໄດ້ມີລາງວັນອີ່ຫຍັງຊັດເຈນ ພຽງແຕ່ວ່າເປັນການເຮັດຕາມປະເພນີທີ່ເຄີຍປະຕິບັດກັນມາຕັ້ງແຕ່ບູຮານ ແລ້ວກະຍັງຮັກສາມາຈົນເຖິງປັດຈຸບັນນີ້. ກະຖືວ່າເປັນບັນຍາກາດທີ່ເຮົາຫາເບິ່ງໄດ້ບໍ່ຍາກທີ່ຢູ່ໃນຕົວເມືອງຂອງນະຄອນຫຼວງ. ຢູ່ນີ້ກະເປັນອີກບ່ອນໜຶ່ງທີ່ຍັງຮັກສາປະເພນີແບບນີ້ໄວ້. ໂຕນີ້ກະຊິເປັນບັນຍາກາດຟາກເບື້ອງທົ່ງນາ ກະຢູ່ຂ້າງໆບ່ອນເຂົາເຈົ້າຈູດບັ້ງໄຟນີ້ແຫຼະ. ຢູ່ບ້ານນາໂນນີ້ແມ່ນເຂົາເຈົ້າຊິຈັດຂຶ້ນທຸກປີ. ປີນີ້ເປັນປີແລກທີ່ຂ້ອຍໄດ້ມາເບິ່ງ ແລ້ວກະໄດ້ມາຫຼິ້ນບຸນບັ້ງໄຟຢູ່ບ້ານນາໂນ. ບັ້ງໄຟນີ້ກະໄດ້ຈູດຂຶ້ນຕະຫຼອດເວລາເລີຍ ສະຫຼັບບັ້ງນ້ອຍບັ້ງໃຫຍ່ສະຫຼັບກັນໄປ. ເຖິງແມ່ນວ່າອາກາດຊິຮ້ອນ ແຕ່ວ່າປະຊາຊົນທັງຜູ້ນ້ອຍຜູ້ໃຫຍ່ກະລ້ວນແລ້ວແຕ່ພ້ອມພຽງກັນມາຈັດງານບຸນປະເພນີຈູດບັ້ງໄຟນີ້ ຖືວ່າເປັນບັນຍາກາດທີ່ໂຄດຄຶກຄື້ນເລີຍ. ບັ້ງໄຟທີ່ມີຂະໜາດໃຫຍ່ທີ່ສຸດກະຊິປະມານນີ້ແຫຼະ ຄືບັ້ງທີ່ກຳລັງຊິກຽມຈູດຢູ່ທາງຫຼັງຂ້ອຍ. ໂຕນີ້ຈະເປັນຂະໜາດທີ່ໃຫຍ່ທີ່ສຸດແລ້ວ. ນອກຈາກນັ້ນກະມີແຕ່ໂຕຂະໜາດນ້ອຍລົງມາ. ການຈັດງານບຸນບັ້ງໄຟນີ້ ຕາມຄວາມເຊື່ອຜູ້ເຖົ້າຜູ້ແກ່ແມ່ນເພື່ອຂໍຟ້າຂໍຝົນ ໃຫ້ຝົນໃນປີນີ້ແມ່ນຕົກມາເຕັມເມັດເຕັມໜ່ວຍ ເພື່ອທີ່ຜົນລະປູກຈະໄດ້ເຕີບໂຕຈະເລີນງອກງາມ ເພື່ອໃຫ້ຜົນລະປູກນັ້ນເປັນສິນຄ້າກະເສດທີ່ເຮັດໃຫ້ເສດຖະກິດຄອບຄົວໄດ້ມີລາຍຮັບລາຍຈ່າຍເພີ່ມຂຶ້ນ. ປະເພນີການຈູດບັ້ງໄຟນີ້ກະຊິພົບເຫັນໄດ້ໃນຂອບເຂດທົ່ວປະເທດເລີຍ ແຕ່ເໜືອຮອດໃຕ້. ແຕ່ລະເຂດແຕ່ລະບ່ອນກະຊິມີຊ່ວງເວລາໃນການຈັດບຸນບັ້ງໄຟນີ້ກະຊິແຕກຕ່າງກັນອອກໄປ. ໂດຍທົ່ວໄປກະມີແຕ່ເດືອນ 5 ກັບເດືອນ 6 ນີ້ແຫຼະທີ່ມັກຈະເຫັນຫຼາຍທີ່ສຸດ. ຫຼັງຈາກທີ່ປ່ອຍບັ້ງໄຟຂຶ້ນ ຄວັນກະຊິກຸບເລີຍບໍລິເວນນີ້. ໂຕນີ້ຈະເປັນບໍລິເວນທາງໜ້າບ່ອນຈູດບັ້ງໄຟ ກະຊິມີຫ້າງຮ້ານຂາຍບັ້ງໄຟແດ່ ແລ້ວກະເຄື່ອງຂອງແນວກິນອີ່ຫຍັງຕ່າງໆ ກະຊິມີບັນດາຜູ້ຄົນທີ່ເຂົາເຈົ້າມາເບິ່ງການຈູດບັ້ງໄຟຄັ້ງນີ້ ກະຢູ່ບໍລິເວນນີ້ເຕັມໄປເບິດເລີຍ. ເຖິງແມ່ນວ່າບຸນບັ້ງໄຟຢູ່ບ້ານນາໂນນີ້ຊິບໍ່ມີການແຂ່ງຂັນ ຊິບໍ່ມີການມອບລາງວັນຢ່າງເປັນທາງການ ແຕ່ວ່າຄວາມມ່ວນຊື່ນ ຄວາມຄຶກຄື້ນກະບໍ່ໄດ້ຫຼຸດໜ້ອຍຖອຍລົງ ກະບໍ່ໄດ້ນ້ອຍໜ້າບ່ອນອື່ນໆຄືກັນ. ເຖິງແມ່ນວ່າຊິບໍ່ມີບັ້ງໄຟທີ່ໃຫຍ່ອະລັງການ ແຕ່ບ່ອນນີ້ກະຍັງສືບທອດປະເພນີທີ່ປີໜຶ່ງເຮົາຊິເຫັນພຽງແຕ່ຄັ້ງໜຶ່ງ ທີ່ເຫັນປະຊາຊົນໝົດທັງບ້ານ ແລ້ວກະບໍລິເວນບ້ານອ້ອມຂ້າງນີ້ ມາຮ່ວມໃຈສາມັກຄີກັນຈັດງານບຸນປະເພນີຄັ້ງນີ້ຂຶ້ນ ກະຖືວ່າເປັນຫຍັງທີ່ໜ້າຊົມເຊີຍ ແລ້ວກະເປັນຫຍັງທີ່ຄວນອະນຸລັກໄວ້ເປັນທີ່ສຸດເລີຍ. ຂ້ອຍວ່າບ້ານນາໂນນີ້ເປັນໜຶ່ງໃນບ້ານທີ່ຮັກສາປະເພນີແບບນີ້ໄວ້ ທີ່ຢູ່ໃນຕົວເມືອງນະຄອນຫຼວງວຽງຈັນແບບນີ້. ໃນຂະນະທີ່ມີບັ້ງໄຟຈູດຢູ່ນີ້ ກະຊິມີຄົນທ່ຽວອອກທ່ຽວເຂົ້າຕະຫຼອດ ເພາະວ່າໃຜທີ່ຈູດແລ້ວເຂົາເຈົ້າກະກັບໄປ ແລ້ວກະໃຜທີ່ຍັງບໍ່ທັນຈູດ ເຂົາກະລຳລຽງບັ້ງໄຟຫັ້ນເຂົ້າມາຕະຫຼອດ ເພື່ອມາຈູດຕາມຄວາມເຊື່ອ ຄືການຂໍຟ້າຂໍຝົນໃຫ້ມັນຕົກລົງມາເຕັມເມັດເຕັມໜ່ວຍ. ຕອນນີ້ຢູ່ທາງຫຼັງຂ້ອຍໄດ້ກະກຽມການຈູດບັ້ງໄຟບັ້ງຕໍ່ໄປເປັນທີ່ລຽບຮ້ອຍແລ້ວ. ເຮົາຕ້ອງໄດ້ຫຍັບອອກໄປ.